ສະບາຍດີທຸກຄົນເນາະ, ມື້ນີ້ຢູ່ແຖວແຄມຂອງເນາະ, ເບິ່ງບັນຍາກາດຮ້ານອາຫານຕາມສັ່ງເຮົາແຖວແຄມຂອງເນາະ. ໂຊນນີ້ຢູ່ແຖວບ້ານສີຖານເນາະ, ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເນາະ. ອັນນີ້ຈະເປັນຮ້ານອາຫານຕາມສັ່ງ. ທຽບເທິງເນາະ. ທຽບນີ້ຈະເປັນອາຫານຕາມສັ່ງເນາະ. ງາມ. ຊິພາທ່ານຜູ້ຊົມມາເບິ່ງເນາະ, ລຽບຕາມແຄມຂອງ ບໍລິເວນແຖວບ້ານສີຖານນີ້ເນາະ. ສ່ວນຫຼາຍກໍເປັນຄົນຕ່າງປະເທດເນາະ, ເພິ່ນມາພັກຜ່ອນເນາະ, ລຽບແມ່ນ້ຳເນາະ, ມີແຕ່ຮ້ານກິນດື່ມ, ຮ້ານອາຫານ, ຮ້ານທະເລ. ມີໂຮງແຮມ ມີຮ້ານອາຫານ ຄົບຊຸດເລີຍເນາະ. ທາງນີ້ກໍເປັນຮ້ານອາຫານ, ທາງນີ້ກໍມີ. ເປັນຮ້ານອາຫານລຽບ, ອັນນີ້ເປັນຮ້ານເຫຼົ້າຮ້ານວາຍເນາະ. ສະໄຕ ດຽວຊິມາເບິ່ງຮ້ານນີ້ເນາະ. ຮ້ານນີ້ກໍເປັນຮ້ານແບບສະໄຕຕ່າງປະເທດເນາະ, ຕົບແຕ່ງສວຍງາມເນາະ. ຢູ່ໂຊນນີ້ເພິ່ນຍັງບໍ່ທັນເປີດເທື່ອເນາະ, ໂຊນນີ້ເນາະ. ປັບປຸງຍັງບໍ່ທັນແລ້ວເນາະ ໂຊນນີ້. ອັນນີ້ຈະເປັນຮ້ານແບບໃສ່ເປັນຕູບເລີຍເນາະ ໂຕນີ້ເນາະ. ລຽບແຄມຂອງ ເຫັນບໍ່? ອັນນີ້ເປັນຮ້ານເຫຼົ້າ ຮ້ານ ຟາກນັ້ນເປັນຝັ່ງໄທເນາະ ຝັ່ງນັ້ນເນາະ ເປັນໄຟຂອງເຮົາ. ອັນນີ້ກໍ 14 ຄ່ຳເນາະ ມື້ອື່ນກໍເປັນ 15 ຄ່ຳແລ້ວເນາະ. ລຽບນີ້ເນາະ ມັນຊິມີຮ້ານອາຫານ ມີໂຮງແຮມເນາະ ຄົບຊຸດເລີຍເນາະ. ເຫັນບໍ່ ມີແຕ່ຕຶກສູງໆແບບນີ້ເລີຍເນາະ. ຕອນນີ້ກໍ 7 ໂມງແລ້ວ 7 ໂມງຄ່ຳແລ້ວ. ອັນນີ້ເປັນຮ້ານຊີ້ນດາດ. ນີ້ຊິເປັນໂຮງແຮມເນາະ ຕິດແຄມຂອງເລີຍເນາະ ໂຮງແຮມຕົວນີ້ເນາະ. ຝັ່ງນັ້ນຊິເປັນຝັ່ງໄທເນາະ ຝັ່ງນັ້ນເນາະ. ອັນເຄິ່ງກາງຊິເປັນແມ່ນ້ຳຂອງຜ່ານເລີຍເນາະ. ເພາະວ່າມື້ນີ້ໄດ້ມາຄ່ຳໂພດເນາະ ພາບອາດຊິບໍ່ແຈ້ງປານໃດເນາະ. ເຫັນບໍ່? ອໍ ໂຮງແຮມຕົວນີ້ ໂຮງແຮມຕົວນີ້ສຸດຍອດເລີຍເນາະ ງາມເນາະ. ເປັນເຟສບໍ່? ນີ້ເນາະ ຊື່ໂຮງແຮມເນາະ. ອັນນີ້ເປັນຮ້ານເຫຼົ້າ ຮ້ານເຫຼົ້າເນາະ ຮ້ານເຫຼົ້າ ຮ້ານວາຍເນາະ. ສ່ວນຫຼາຍເປັນຄົນຕ່າງປະເທດເນາະ ເພິ່ນມັກມານັ່ງກິນເນາະ ເຫັນບໍ່? ແບບວ່າຂາຍແບບຢູ່ຕ່າງປະເທດເນາະ. ເຫັນບໍ່? ຕົວນີ້ຊິເປັນອັນນ່າ ກະຊວງແຜນງານຕ່າງປະເທດນະ ລຽບແມ່ນ້ຳໂຂງເນາະ ໄທລາວຕົວນີ້ເນາະ. ລົງໄປທາງລຸ່ມກໍຊິເປັນອັນນ່າ ບ່ອນຕະຫຼາດແຄມຂອງເນາະ ຕົວບ່ອນໄຟຮຸ່ງຫຼາຍໆ ພຸ້ນ ຊິເປັນຕະຫຼາດຂອງແຄມຂອງ. ອັນນີ້ເປັນຮ້ານອາຫານເນາະ ຮ້ານອາຫານ ແລ້ວກະໂຮງແຮມເນາະ ຮ້ານອາຫານປາກປ່າສັກເນາະ ຕົວນີ້. ອັນນີ້ເປັນຕຶກໂຮງແຮມ ອັນນັ້ນຊິເປັນເດືອນເນາະ ເດືອນອອກ ພໍດີຊື່ຕຶກສູງໆເລີຍເນາະ. ສວຍງາມມາກ. ສາມແຍກປາກປ່າສັກເນາະ. ຕອນນີ້ກໍຊິຮອດແຖວເດີ່ນຄົນຍ່າງແລ້ວເນາະ. ດຽວຊິໃຫ້ເບິ່ງມຸມອີກມຸມໜຶ່ງເນາະ ທາງອອກສາມແຍກເລີຍເນາະ ສາມແຍກປາກປ່າສັກເນາະ. ອັນນີ້ເສັ້ນທາງໄປທາງຊ້າງສາມຫົວເນາະ ຊິເປັນທາງລັດ ບ່ອນລົດຕິດຫຼາຍໆ ຊິເປັນຕະຫຼາດເລີຍເນາະ ຕະຫຼາດແຄມຂອງເລີຍເນາະ. ອັນນີ້ຊິເປັນໂຮງແຮມໂຕຫາກະເປີດປີ 2025 ນີ້ເນາະ. ເປັນຕຶກທີ່ໃຫຍ່ເນາະ ຕຶກອາພາດເມັນທີ່